ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາແບ່ງປັນສິ່ງສຳຄັນເດີພໍ່ແມ່ພີ່ນ້ອງ. ຫຼາຍຄົນໂທມາ ແລະ ຫຼາຍຄົນເຂົາກໍບໍ່ຮູ້ວ່າຍາມໃດເຮົາຍ້າຍທີ່ຢູ່ເນາະ, ຍ້າຍບ້ານໄປເມືອງອື່ນ ຫຼືວ່ານັບວ່າເມືອງດຽວກັນ ແຕ່ວ່າຍ້າຍບ້ານ ຍ້າຍທີ່ຢູ່ ຫຼືວ່າຍ້າຍລັດກະຢ່າ, ຕ້ອງເຂົ້າໃຈວ່າເຮົາຕ້ອງໄປແຈ້ງວ່າເຮົາປ່ຽນທີ່ຢູ່ນຳໃຜແດ່. ອັນນີ້ພໍ່ຕູ້ຈິມມີໄດ້ຄົ້ນຄວ້າ ແລ້ວຊິມາແບ່ງປັນໃຫ້ຮູ້. ສິ່ງແລກ ກ່ອນຊິຍ້າຍບ້ານ ກ່ອນອາທິດໜຶ່ງ ພໍ່ແມ່ພີ່ນ້ອງ ຕ້ອງໄດ້ໄປແຈ້ງຕູ້ໄປສະນີ Post Office, ຕ້ອງໄປຟິວຟອມອັນໜຶ່ງວ່າເຮົາຍ້າຍທີ່ຢູ່. ໂອເຄ ແລ້ວຫຼັງຈາກນັ້ນ ຖ້າຈົດໝາຍເຮົາມາ, ສົມມຸດວ່າເຮົາຍັງບໍ່ໄດ້ໄປແຈ້ງບໍລິສັດອື່ນ ບໍ່ໄດ້ອະຫຍັງກະຢ່າ, ຖ້າຈົດໝາຍມາ ມັນ forward ແປວ່າມັນຊິສົ່ງຕໍ່ໄປທີ່ຢູ່ຕົວໃໝ່. ໂອເຄ ແຕ່ວ່າບໍ່ແມ່ນ 100% ວ່າມັນຊິສົ່ງໄປທີ່ຢູ່ໃໝ່. ບາງທີ machine ມັນກະຜິດພາດ. ຜິດພາດແນວໃດ? ບາງທີມັນບໍ່ໄດ້ພິມຕົວ label ສີເຫຼືອງອອກມາຢູ່ໃນຊອງຈົດໝາຍ. ບາງທີມັນກະເອົາໄປສົ່ງທີ່ຢູ່ເກົ່າ. ໂອເຄ ນອກຈາກທ່ານໄປເຊັກວ່າຈົດໝາຍໂຕນີ້ກຳລັງລໍຖ້າ ເປັນຫຍັງບໍ່ເຫັນ, ໄປເຊັກບ່ອນ Post Office. ຖ້າເຂົາຍັງເກັບມ້ຽນຢູ່ໃນ 15 ມື້ ເຂົາກໍຊິເອົາໃຫ້ທ່ານ. ຖ້າບໍ່ ຫຼັງຈາກ 15 ມື້ ແປວ່າເຂົາຊິສົ່ງກັບຄືນໄປບ່ອນບໍລິສັດທີ່ວ່າເຂົາສົ່ງມາ. ໂຕແລກ ໂອເຄ. ໂຕທີສອງ ຕ້ອງໄປບ່ອນໃບຂັບຂີ່ DMV ພໍ່ແມ່ພີ່ນ້ອງ ຕ້ອງໄປແຈ້ງເຂົາ. ເພາະວ່າຫຍັງ? ບັງເອີນເຂົາຊິສົ່ງຈົດໝາຍມາວ່າ ຊິອັນຫຍັງເກາະ ອັນຊິ renew license plate ເນາະ ຫຼືວ່າອັນຫຍັງກະຢ່າ ຕ້ອງໄປແຈ້ງ. ໂອເຄ ບ່ອນໃບຂັບຂີ່ ຫຼືວ່າ state ID. ສາມມາ ຕ້ອງໄປແຈ້ງບ່ອນ IRS ບ່ອນທີ່ເຮັດ income tax return. ພໍ່ແມ່ພີ່ນ້ອງ ບັງເອີນຜູ້ໃດໄດ້ຕິດພາສີຂອງລັດຖະບານ, ບາດນີ້ມັນສົ່ງຈົດໝາຍມາຊິມາເກັບເງິນ ຊິໃຫ້ທ່ານຈ່າຍຜ່ອນ ຫຼືວ່າແນວໃດກະຢ່າ. ຖ້າທ່ານບໍ່ໄດ້ຮັບຈົດໝາຍໂຕນີ້ ແລ້ວໂດນມາ ມີຄົນໜຶ່ງເຄີຍໂທມາຫາພໍ່ຕູ້ຈິມມີວ່າ ເປັນຫຍັງຂ້ອຍຮັບ ອັນວ່າຂ້ອຍຕິດແຕ່ສົມມຸດວ່າ 2,000 ດອນ ເປັນຫຍັງດຽວນີ້ບວກເຂົ້າມາຕັ້ງເປັນ 8,000 ດອນ? ເອົ້າ ພໍ່ແມ່ພີ່ນ້ອງ ເຂົາບວກດອກເບ້ຍເຂົ້າໄປ. ເພາະຈັ່ງຊັ້ນ ໄປຖຽງເຂົາ ໄປອະທິບາຍກໍບໍ່ມີຜົນ. ເພາະຈັ່ງຊັ້ນສຳຄັນຫຼາຍ ຕ້ອງໄດ້ໄປແຈ້ງ IRS ສົມມຸດເນາະ. ຖ້າບໍ່ ຖ້າຮອດທ້າຍປີ ຕອນທ່ານເຮັດ income tax return ແລ້ວຂຽນທີ່ຢູ່ໂຕໃໝ່ ແລ້ວເຂົາ automatic ເຂົາຊິອັບເດດໃຫ້. ໂອເຄ ອັນນັ້ນໂຕທີສາມ. ໂຕທີສີ່ ຖ້າຜູ້ໃດເປັນສັນຊາດອາເມລິກາ ພໍ່ແມ່ພີ່ນ້ອງ ແລ້ວໄປຈົດທະບຽນລົງຄະແນນສຽງເລືອກຕັ້ງ ຕ້ອງໄດ້ໄປແຈ້ງເຂົາບ່ອນຍ້າຍບ່ອນທີ່ຢູ່ໂຕໃໝ່ຫັ້ນນະ, ໄປຟິວຟອມໂຕໜຶ່ງວ່າຂ້ອຍຍ້າຍມາທີ່ຢູ່ໂຕນີ້ແລ້ວ. ຖ້າສົມມຸດວ່າໄປແຂວງອື່ນ ຫຼືວ່າລັດອື່ນ ຂ້ອຍຍ້າຍມາທີ່ຢູ່ໂຕນີ້ແລ້ວ ແລ້ວເຂົາຄ່ອຍຮູ້ຈັກວ່າຊິສົ່ງອັນຄາດ ອັນທີ່ວ່າລົງຄະແນນສຽງເລືອກຕັ້ງມາໃຫ້ທ່ານ. ໂອເຄ ແລ້ວເຂົາຊິ assign ວ່າທ່ານຕ້ອງໄປລົງຄະແນນສຽງຢູ່ຈຸດໃດຈຸດໃດຫັ້ນນະ ຄວາມໝາຍ. ໂອເຄ ພໍ່ແມ່ພີ່ນ້ອງ ອັນນັ້ນໂຕທີສີ່. ແລ້ວໂຕທີຫ້າສຳຄັນ ໄປບ່ອນ SSA ແປວ່າເຂົາເອີ້ນ Social Security Administration ບ່ອນທີ່ວ່າມີບັດໂຊຊຽວຫັ້ນແຫຼະ. ຖ້າບາງຄົນກິນເງິນເສຍອົງຄະ ກິນເງິນເຖົ້າ ໂອເຄ ກິນເງິນ SSI ໂອເຄ ອັນນີ້ຕ້ອງໄປແຈ້ງເຂົາ ເຂົາຄ່ອຍອັບເດດວ່າທີ່ຢູ່ໂຕໃໝ່ ເຂົ້າໃຈບໍ່? ບັງເອີນເຂົາຊິສົ່ງຈົດໝາຍມາແຈ້ງນັ້ນແຈ້ງນີ້ ຄ່ອຍຮູ້ ເຂົາຄ່ອຍໄດ້ຮັບ. ໂອເຄ ແລ້ວຖ້າຜູ້ໃດໄດ້ຂໍ Medicare ສົມມຸດແດ່ ຄົນອາຍຸ 65 ຂຶ້ນໄປເນາະ ຫຼືວ່າຄົນກິນເງິນອົງຄະຫຼັງຈາກ 2 ປີແລ້ວ ຕ້ອງມີ Medicare Part A ຫຼືວ່າ Part B ຫຼືວ່າ Part C ຫຍັງກະຢ່າ ຕ້ອງໄດ້ແຈ້ງເຂົາ ເຂົາຄ່ອຍສົ່ງຈົດໝາຍມາຖືກທີ່ຢູ່. ໂອເຄ ຕໍ່ມາແມ່ນ ທະນາຄານ, credit card, credit union ແລ້ວ ຫຼືວ່າບໍລິສັດທີ່ວ່າເຮົາຢືມເງິນຈ່າຍຜ່ອນຄ່າລົດ ຫຼືວ່າຄ່າບ້ານ ອັນຫຍັງກະຢ່າ ຕ້ອງໄດ້ແຈ້ງເຂົາ ເຂົາຄ່ອຍຮູ້ຈັກວ່າອັບເດດ ແລະ ສົ່ງຈົດໝາຍມາຖືກສະຖານທີ່. ໂອເຄ ໂຕຕໍ່ໄປແມ່ນຫຍັງ? ປະກັນໄພ. ບໍ່ວ່າປະກັນໄພລົດກະຢ່າ ປະກັນໄພຊີວິດກະຢ່າ ຕ້ອງໄດ້ແຈ້ງ. ເພາະວ່າຫຍັງ? ປະກັນໄພລົດສະເພາະເນາະ ຍ້າຍໄປທີ່ຢູ່ອື່ນ ສົມມຸດວ່າ ນັບວ່າເມືອງດຽວກັນ ບໍ່ເປັນຫຍັງ ແຕ່ວ່າຕ້ອງໄດ້ແຈ້ງເຂົາຄືເກົ່າ ເພາະວ່າເຂົາຊິສົ່ງບິນມາເນາະ ເຖິງຍາມຈ່າຍບິນ ຈ່າຍຄ່າປະກັນໄພ ເຂົາຕ້ອງສົ່ງບິນມາ. ຖ້າຮັບບໍ່ໄດ້ ເຂົາກໍຄິດວ່າທ່ານຊິບໍ່ຢາກຊື້ຕໍ່ແລ້ວ ຫ້ວຍ ເຂົາກໍແຄນເຊິລ ມັນບັນຫາໜັກເດ້. ຖ້າສົມມຸດວ່າຍ້າຍໄປທີ່ຢູ່ບ່ອນທີ່ວ່າເມືອງນອກ ເມືອງອັນນັ້ນ ອັນບ້ານ ອັນຫຍັງເກາະ ລາຄາມັນກໍຊິປ່ຽນຖືກກ່ອນ. ຖ້າຍ້າຍໄປອັນບ່ອນຄຸ້ມທີ່ວ່າແພງໆ ຫຼືວ່າແນວອັນບ່ອນຂັບລົດອັນຕະລາຍ ຄື LA ແນວນີ້ເນາະ ມັນກໍປ່ຽນຂຶ້ນ ຄ່າປະກັນໄພພຣີມຽມມັນກໍຊິຂຶ້ນ ພໍ່ແມ່ພີ່ນ້ອງ. ໂອເຄ ແລ້ວຕໍ່ມາແມ່ນຫຍັງ? Utility ແປວ່າ ຄືວ່າອັນໄຟຟ້າ ແກັສ ຫຼືວ່ານ້ຳ ໝົດນີ້ຕ້ອງໄດ້ໄປແຈ້ງເຂົາ ເຂົາຄ່ອຍໄດ້ປິດ close shut off ໂຕທີ່ຢູ່ເກົ່າ ແລ້ວເຂົາຊິສົ່ງບິນໂຕສຸດທ້າຍໄປບ່ອນທີ່ຢູ່ໃໝ່. ເຂົ້າໃຈບໍ່ ພໍ່ແມ່ພີ່ນ້ອງ? ເພາະຈັ່ງຊັ້ນຕ້ອງໄດ້ໄປແຈ້ງ ໂອເຄ. ຖ້າບໍ່ແຈ້ງນີ້ ຫຍຸ້ງເດ້ບາດນີ້. ຖ້າບໍ່ຈ່າຍໂຕບິນສຸດທ້າຍ ເຂົາກໍຊິເຮັດໄປອັນໃຫ້ບັນຫາ ໂອເຄ. ຕໍ່ມາແມ່ນຫຍັງ? ຕ້ອງແຈ້ງບໍລິສັດທີ່ວ່າທ່ານເຮັດວຽກ ນັບວ່າຢູ່ເມືອງ ຍ້າຍໄປທີ່ຢູ່ເມືອງດຽວກັນກໍຢ່າ ຕ້ອງໄດ້ແຈ້ງເຂົາຄືເກົ່າ ເຂົາຄ່ອຍສົ່ງໜັງສືຫຍັງມາ ມັນຄ່ອຍຖືກ ບໍ່ຊັ້ນຄ່ອຍບໍ່ເສຍ ໂອເຄ. ຫຼືວ່າບາງທີທ່ານ sign up ເນາະ sign up ແນວເຂົາເອີ້ນວ່າ ຄືວ່າອິນເຕີເນັດເນາະ ຫຼືວ່າໂທລະສັບເນາະ ໝວດນີ້ເຮົາຕ້ອງໄດ້ແຈ້ງເຂົາ. ຖ້າບໍ່ແຈ້ງ ຫ້ວຍ ບິນມາບໍ່ຫຍັງ ມັນຫຍຸ້ງເດ້. ນັບວ່າມັນບາງທີອໍໂຕ້ເພກໍຢ່າ ບາງທີມັນມີຫຍັງປ່ຽນແປງ ມັນຕ້ອງສົ່ງຈົດໝາຍມາແຈ້ງໃຫ້ເຮົາຮູ້. ໂອເຄ ພໍ່ແມ່ພີ່ນ້ອງ. ແລ້ວອີກໂຕໜຶ່ງ ມີຄົນໂທມາວ່າ ຖ້າຂ້ອຍເປັນສັນຊາດອາເມລິກາ ຖ້າຂ້ອຍປ່ຽນທີ່ຢູ່ເນາະ ຂ້ອຍຕ້ອງແຈ້ງ immigration ບໍ່ USCIS ບໍ່? ຖ້າເປັນສັນຊາດແລ້ວບໍ່ມີເຄສ pending ກ່ຽວກັບເລື່ອງ immigration ບໍ່ຕ້ອງແຈ້ງກໍໄດ້. ຖ້າຜູ້ໃດເປັນສັນຊາດແລ້ວ ບາງທີປະກັນຜົວ ປະກັນເມຍ ຫຼືວ່າປະກັນພໍ່ແມ່ມາອີ່ຫຍັງເນາະ ຍັງມີເຄສ pending ຢູ່ ແປວ່າຕ້ອງໄດ້ແຈ້ງເຂົາ. ບັງເອີນເຂົາຊິນັດໄປແປະນິ້ວໂປ້ ນັດໄປສຳພາດບໍ ອີ່ຫຍັງກະຢ່າ ເຂົາຄ່ອຍສົ່ງມາທີ່ຢູ່ຖືກຕ້ອງ. ຖ້າບໍ່ນີ້ສົ່ງມາ ຫ້ວຍ ອັນນ່າ ຕີກັບຄືນ ຫຍຸ້ງເດ້ ເຂົາ deny case ໄດ້ເດ້. ໂອເຄ ສຳຄັນທີ່ສຸດ. ແລ້ວສຸດທ້າຍແມ່ນຫຍັງ? ຖ້າຜູ້ໃດຖືບັດຂຽວ 1000% ຕ້ອງໄດ້ພາຍໃນ 10 ມື້ ຕ້ອງໄດ້ແຈ້ງ immigration ເຂົ້າອອນລາຍເອົາ ມັນງ່າຍ ພໍ່ແມ່ພີ່ນ້ອງ ຕ້ອງແຈ້ງເຂົາ ໂອເຄ. ຖ້າບໍ່ຊັ້ນຜິດກົດເຂົາເດ້ ເພາະວ່າກົດໝາຍຫາກໍປ່ຽນແປງ ວ່າຕ້ອງພາຍໃນ 10 ມື້ ຕ້ອງໄດ້ແຈ້ງເຂົາ. ເຂົ້າໃຈບໍ່ ພໍ່ແມ່ພີ່ນ້ອງ? ໂອເຄ ຖ້າບັງເອີນຜູ້ໃດຍັງມີຄຳຖາມບໍ່ເຂົ້າໃຈ ກະລຸນາໂທຫາພໍ່ຕູ້ຈິມมี่ 479-207-0508 ໂອເຄ. ກະລຸນາຂໍຮ້ອງ ອັນແບ່ງຄລິບໂຕນີ້ໃຫ້ຄົນອື່ນຮຽນຮູ້ ໃຫ້ພໍ່ແມ່ພີ່ນ້ອງຄົນລາວ ໂອເຄ. ຂອບໃຈ ພົບກັນໂອກາດໜ້າ ບາຍບາຍ.